າເຈົ້າເດີນ ບໍ່ວ່າທາງດ້ານການເມືອງ ບໍ່ວ່າທາງດ້ານສັງຄົມ ບໍ່ວ່າທາງດ້ານເສດຖະກິດ ບໍ່ວ່າທາງດ້ານກົດໝາຍ ມັນຕ້ອງມີເບິດໃດ໋. ເຈົ້າຊິໄປຕັດອັນໃດໜຶ່ງທີ່ເຈົ້າມັກຫັ້ນບໍ່ໃຫ້ ບໍ່ໃຫ້ເວົ້າແນວນັ້ນເດີ ບໍ່ໃຫ້ເວົ້າແນວນີ້ເດີ ອອກກົດໝາຍໂລດຫັ້ນນະ. ໂອ້ຍ ຈັກໜ້ອຍແລ້ວເຂົາຊິຢູ່ນຳເຈົ້າ. ເຂົາບໍ່ແມ່ນລູກນ້ອງເຈົ້າ ເຂົາບໍ່ແມ່ນຂ້ອຍເຈົ້າ. ຖ້າເຈົ້າຢາກໃຊ້ເຂົານະ ເຈົ້າຕ້ອງໃຫ້ເສລີພາບເຂົາເດ້. ເຈົ້າອ້າປາກຂຶ້ນມາ ເຈົ້າຊິເວົ້າເລື່ອງກີດກັນໂລດນີ້ ໂອ້ຍ ຍາກ ຍາກຊິໄດ້ຮັບຄວາມຮ່ວມມື ແມ່ນບໍ່ທ່ານເກີດ? 1 ໂດລາເທົ່າກັບ 30 60 ສະຕາງ 30 ບາດ ຍັງບໍ່ແຂງ ໂດລາກໍຍັງຢູ່ເຄິ່ງຄົງທີ່. ເຫັນບໍ່? ເງິນໂດລາບໍ່ໄດ້ຕາຍ. ພວກວ່າຊິເງິນໂດລາຕາຍຫັ້ນ ຊິໄປໃຊ້ເງິນບຣິກຫັ້ນລະບໍ່ເຫັນ. ເພິ່ນຊິຫຼອກ ເພິ່ນຊິລົ້ມອາເມລິກາ ຊັກຊວນກັນໄປລົ້ມອາເມລິກາ. ລຸງ ຄົນໄທບາງກຸ່ມທີ່ໂຈມຕີອາເມລິກາ ເຂົາເປັນຄົນໄທເຊື້ອສາຍຈີນ ແຕ່ສ່ວນຄົນລາວອີສານຮັກຄົນອາເມລິກາທັງນັ້ນ. ໃຊ່ ລຸງຮູ້. ຄົນອາເມລິກາຢູ່ແຖວອຸດອນ ຂອນແກ່ນ ເຕັມໄປເບິດ ພວກຜູ້ເຖົ້າມາກິນເບ້ຍບຳນານ. ຄົນອີສານກໍໄດ້ນັ້ນໄດ້ນີ້ ຍ້ອນໄດ້ບ້ານໄດ້ເຮືອນ ໄດ້ຄອບໄດ້ຄົວນອນ. ເພາະວ່າຄົນອາເມລິການະ ຖ້າວ່າເຂົາມາຄົນໜຶ່ງນະ ເຂົາສາມາດລ້ຽງພໍ່ເຖົ້າແມ່ເຖົ້າໄດ້ໃດ໋. ຄັນວ່າພວກມີເງິນນັ້ນນະ ສ່ວນຫຼາຍມັນກໍມີເງິນຫັ້ນແຫຼະ ເຂົາຈັ່ງມາຢູ່ຫັ້ນ. ພວກບໍ່ມີເງິນກໍຊິມີຢູ່ ຫາກແຕ່ເປັນສ່ວນນ້ອຍ. ເບ້ຍບຳນານຂອງອາເມລິກາຄົນໜຶ່ງຫັ້ນນະ ມັນ 2-3 ພັນດອນ ມັນກໍກິນກຸ້ມກິນໄດ້ເນາະ ແມ່ນບໍ່ລະ? ກໍໄລ່ໃສ່ຕິ ໄລ່ໃສ່ 3,000 ດອນນີ້ ມາໄລ່ໃສ່ເບິ່ງ ມັນ 90,000 ເດ້ພີ່ນ້ອງ ແມ່ນບໍ່ລະ? 3,000 ດອນ ສາມສາມເກົ້າເດ້ ມັນ 90,000 ບາດເດ້ ແມ່ນບໍ່? 90,000 ບາດອີ່ຫຼີ. ຄືຂ້າພະເຈົ້ານີ້ກໍຊິໄດ້ຢູ່ລະຫວ່າງ 90,000 ລະຫວ່າງແສນ ສອງຜົວເມຍນີ້ ກິນລົງໄປແຕ່ລະເດືອນ ຄັນໄປກິນຢູ່ບ້ານເຮົານະ. ແຕ່ວ່າຢູ່ຕ່າງປະເທດນີ້ບໍ່ຢາກພໍ ເພາະມັນລາຄາຄອງຊີບແພງ ພາສີແພງ ເຮືອນແພງ ໄຟຟ້າແພງຢູ່ນີ້ນະ ນ້ຳມັນແພງ ອາຫານແພງ. ຖ້າໄປຢູ່ເມືອງລາວນີ້ ຂ້າພະເຈົ້າໄປຢູ່ແລ້ວ ໄປຢູ່ເມືອງໄທນະ ຈ່າຍສູງສຸດ ຂ້າພະເຈົ້າສອງຜົວເມຍນີ້ ທັງທ່ຽວ ທັງໄປ ຄ່ານ້ຳມັນ ຄ່າບ້ານ ຄ່າຊ່ອງ ຂ້າພະເຈົ້າມີແຕ່ 60,000 ບາດຕໍ່ເດືອນ. ໂອ້ຍ ກິນເຕັມທີ່ ສອງເຖົ້ານີ້ນະ ຈ່າຍ ໂອ້ຍ ເຂົ້າຮ້ານອາຫານເຟືອກໆກໍໄດ້ ບໍ່ມີຫຍັງ. ຮ້ານອາຫານເມືອງໄທບໍ່ຖືກ ໄປນັ່ງຮ້ານອາຫານຂ້າງທາງ ກິນ ຢາກຫຍັງກໍກິນ ຊື້ກິນ ລາບກ້ອຍ ຊອຍໃສ່ໃສ່ບີ ເຂົ້າຮ້ານລາບ ກິນ ມີແຕ່ແນວແຊບໆ ນັ້ນ ພີ່ນ້ອງ. ຊີວິດບັ້ນປາຍ ຜູ້ໃດກໍຢາກຢູ່ແບບນັ້ນ ຂ້າພະເຈົ້າກໍຢາກຢູ່ແບບນັ້ນ. ຢາກໄປຢູ່ໄທ ຢາກໄປຢູ່ລາວ ແມ່ນບໍ່ທ່ານແທນ? ຢາກກັບບ້ານເກີດເມືອງນອນ ໄປເບິ່ງພີ່ເບິ່ງນ້ອງ ເບິ່ງລູກເບິ່ງຫຼານ ເອົາຫົວຄິດ ແນວຄິດທີ່ເຮົາເຈີຢູ່ໃນຕ່າງປະເທດນີ້ ໄປເຜີຍແຜ່ໃຫ້ຄົນລາວຮູ້ຈັກທຳມາຫາກິນ. ຄົນລາວຍັງບໍ່ແມ່ນວ່າສະຫຼາດເບິດທຸກຄົນເດີ ພີ່ນ້ອງຢູ່ບ້ານນອກ. ລູກຫຼານຂ້າພະເຈົ້ານະ ບອກແລ້ວກໍບອກອີກ ເຂົາກໍບໍ່ຮູ້ຈັກເຮັດໃດ. ຢາກໄດ້ແຕ່ທຶນ ຢາກໄດ້ແຕ່ທຶນ ຫາກເອົາທຶນໄປໃຫ້ລະເບິດ ເອົາທຶນໄປໃຫ້ເບິດ. ເຂົາມີແຕ່ກິນ ເຂົາບໍ່ເລີ່ມຈາກນ້ອຍໄປຫາໃຫຍ່. ທີ່ຈິງຢູ່ບ້ານເຮົານະ ທຸກສິ່ງທຸກຢ່າງມັນຢູ່ກັບທີ່ເບິດ. ປູປານານ້ຳໃນແມ່ນ້ຳລຳທານມີເບິດ. ເຈົ້າຢາກລ້ຽງປາ ເຈົ້າກໍເອົາປາຂຶ້ນມາລ້ຽງ. ເຈົ້າຢາກລ້ຽງປາຫຼາດ ເຈົ້າກໍໄປເອົາປາຫຼາດໃນແມ່ນ້ຳເຊມາລ້ຽງ. ມັນປະສົມພັນແລ້ວມັນເກີດລູກ ມັນກິນອີ່ມ ມັນຂະຫຍາຍພັນໄດ້. ເຂົາບໍ່ຮູ້ເຮັດ. ເຈົ້າຢາກລ້ຽງກົບ ເຈົ້າກໍເອົາກົບຕົວຜູ້ຕົວແມ່ມາໃສ່ກັນ ມັນກໍເກີດລູກຂຶ້ນມາກໍຂະຫຍາຍໄດ້. ເຂົາບໍ່ຮູ້ເຮັດ ເພາະວ່າຄວາມເຂົ້າໃຈ ຄວາມສະຫຼາດ ຄວາມຄິດປັນຍາຂອງເຂົາຍັງບໍ່ທັນເຖິງ. ຄັນຜູ້ມີປັນຍາແມ່ນ ມັນເພາະບໍ່ບອກໃຜອີກ. ຄົນລາວເຮົານີ້ມັກຫວງວິຊາເດີນ້ອງຈັນທະວີ. ຫວງວິຊາແນວໃດ? ຮູ້ອັນນີ້ມາກໍບໍ່ຢາກບອກໃຜໃດ. ສົມມຸດຮູ້ເລື່ອງແຕ່ງເພງນີ້ນະ ຮະ ບໍ່ຢາກບອກໃຜ ຂ້າພະເຈົ້າບອກເບິດ. ຜູ້ໃດຢາກຖາມມາບອກໂລດ ຂ້າພະເຈົ້າຊິບອກໃຫ້. ແຕ່ວ່າບໍ່ໄດ້ເກັ່ງໃດ ຍັງເຮັດບໍ່ໄດ້ ເລື່ອງເຮັດໃຫ້ມັນເປັນສຽງພາສາລາວບໍ່ໄດ້ຄົບຖ້ວນ ບໍ່ຄືພາສາລາວປານໃດ ເພາະວ່າ AI ມັນບໍ່ເວົ້າພາສາລາວໄດ້ຊັດ. ເທົ່ານັ້ນທີ່ຂ້າພະເຈົ້າມີບັນຫາ. ແຕ່ພາສາອັງກິດ ພາສາຝຣັ່ງເສດນີ້ ໂອ້ຍ ຄັກປານຫຍັງພີ່ນ້ອງ ມັນເວົ້າຄັກແຈ້ງປານຫຍັງ ນີ້. ແຕ່ຄົນລາວເຮົານີ້ຍັງບໍ່ໄດ້ບອກກັນໃດ ຜູ້ເປັນກໍບໍ່ຢາກບອກກັນໃດ ບໍ່ແນະນຳກັນໃດ ບໍ່ກໍ່ສ້າງກັນໃດ ບໍ່ແປງກັນໃດ. ຄົນລາວເຮົາຫວງວິຊາ ຂ້າພະເຈົ້າເວົ້າ ມັນຫວງວິຊາ. ຄົນໄທເຂົາເຈົ້າຍັງແບ່ງໄດ້ຄວາມຮູ້ນີ້ ຜູ້ໃດຮູ້ຫຍັງເຂົາເຈົ້າແນະນຳກັນໄດ້ ເຮັດແບບໃດ ຖາມເຂົາເຈົ້າກໍບອກໄດ້. ແຕ່ເຮົານີ້ຍາກຊິບອກກັນນະ ເພາະຢ້ານໝູ່ໄປແຍ່ງເອົາເງິນຕົວເອງ. ທີ່ຈິງແລ້ວມັນບໍ່ໄດ້ກ່ຽວກັນເລີຍ. ຜູ້ໃດເຮັດໄດ້ກໍໄດ້ ບໍ່ມີໃຜມາແຍ່ງເຮົາດອກ. ເຮົາເຮັດດີກໍໄດ້ດີ ເຂົາບໍ່ໄດ້ແຍ່ງ ແຕ່ວ່າຫວງວິຊາ. ສົມມຸດເພິ່ນມີຄາຖາດີ ເພິ່ນມີມົນດີນີ້ນະ ເພິ່ນບໍ່ສອນໃຫ້ລູກໃຫ້ຫຼານເດ້. ຕາຍໄປກໍຕາຍໄປນຳຄາຖານັ້ນແຫຼະ ບໍ່ໄດ້ຮູ້ເລີຍ. ມີຫຼາຍຄົນແຕ່ກີ້ມີວິຊາ ເສດໃສ່ນັ້ນເສດໃສ່ນີ້ ໃຫ້ເປັນໄປແນວນັ້ນແນວນີ້ ບໍ່ສອນເດ້ ຕາຍໄປແລ້ວກໍຕາຍໄປນຳ ບໍ່ມີຜູ້ສືບທອດ. ບາດອາເມລິການີ້ນະ ເທັກໂນໂລຢີນີ້ນະ ເຂົາຖ່າຍທອດໃຫ້ເດັກນ້ອຍຕໍ່ໄປເດ້. ພວກກະສຽນແລ້ວກໍອອກໄປກິນເງິນກະສຽນ ພວກມາກໍຖ່າຍທອດຕໍ່ ສອນຕໍ່ ແນະນຳຕໍ່. ດັ່ງນັ້ນຄົນອາເມລິກາເຂົາຈັ່ງຈະເລີນ ເຂົາຈັ່ງຕາຍບໍ່ໝົດ ຄວາມຮູ້ຂອງເຂົາຈຶ່ງຂະຫຍາຍອອກໄປເລື້ອຍໆ. ຄວາມຮູ້ອາເມລິການີ້ນະ ອາວຸດທັນສະໄໝເຂົາກໍຂະຫຍາຍໄປເລື້ອຍໆ ເທັກໂນໂລຢີເຂົາກໍຂະຫຍາຍໄປເລື້ອຍໆ. ພຸ້ນ ດອນອາເມລິກາຕໍ່ 21,400 ກີບພຸ້ນ. ນີ້ແຫຼະ ນັ້ນນະ ເຈົ້າຊິມາຮຽນນຳມັນ ເຈົ້າຊິມາຮຽນນຳອາເມລິກາ ຮຽນນຳການາດາ ເຂົາສອນໃຫ້ເຈົ້າໂລດ. ເຈົ້າຊິເປັນຄົນລາວ ເຈົ້າຊິເປັນຄົນໄທ ເຈົ້າຊິເປັນຄົນຈີນ ເຈົ້າຊິເປັນຄົນຫວຽດ ເຂົາສອນໃຫ້. ເຈົ້າໄປປະຍຸກໃຊ້ ເຂົ້າໃຈກວ້າງ ເຂົາບໍ່ຂີ້ຖີ່ໃດ. ເຫັນບໍ່? ລູກຊາຍຂ້າພະເຈົ້າໄປຮຽນວິຊານຳອາເມລິກາພຸ້ນໃດ ພຸ້ນ ກາລິຟໍເນຍພຸ້ນ ໄກບໍ່ໄກ ຕ້ອງໄປຂໍຮຽນນຳເຂົາໃດ. ໄປເອົາຄວາມຮູ້ຈາກອາເມລິກາວ່າຊັ້ນໄປ. ການາດານີ້ກໍມີບໍ່? ມີ ແຕ່ມັນບໍ່ແມ່ນສຸດຍອດ ມັນຕ້ອງໄປເອົາບ່ອນມັນພຸ້ນ. ຄັນມັນບໍ່ມີ ມັນກໍມີບ່ອນຈຳກັດ ມີບ່ອນຈຳກັດ. ແມ່ນ ເຂົາຂະຫຍາຍໄວ້ຕະຫຼອດ ສືບທອດໄວ້ຕະຫຼອດ ແລ້ວກໍພັດທະນາໄປເລື້ອຍໆ. ອັນນີ້ແນວຄິດຂອງອາເມລິກາ ແນວຄິດຂອງລາວເຮົານີ້ຄັບແຄບ ຢ້ານລື່ນ ຢ້ານເຫຼືອ ອິດສາບັງບຽດ. ມັນຢູ່ນີ້ ມັນຄັບແຄບຢູ່ບ່ອນນີ້. ແຕ່ກໍຊິໄປປ່ຽນແນວໃດລະ? ປ່ຽນຄົນລາວເຮົານີ້ ມັນກໍປ່ຽນຍາກເດ້ ເພາະມັນເປັນມາຕັ້ງແຕ່ເກີດ ຕັ້ງແຕ່ຢີນພຸ້ນ. ມັນບໍ່ຂະຫຍາຍເດ້. ຄັນແມ່ນວິຊານິວເຄລຍນີ້ບໍ່ວ່າ ຂະໜາດເລື່ອງໄຟຟ້ານິວເຄລຍ ອີຣານໄດ້ມາແຕ່ໃສ? ແມ່ນອາເມລິກາໄດ້ຕັ້ງໃຫ້ໄດ໋ພີ່ນ້ອງ. ເລື່ອງນິວເຄລຍແມ່ນອາເມລິກາໄດ້ເປັນຄົນຕັ້ງໃຫ້ອີຣານນະ. ເຫັນບໍ່? ໂຮງໄຟຟ້ານິວເຄລຍແມ່ນອາເມລິກາຕັ້ງໃຫ້ ແຕ່ສະໄໝພະເຈົ້າຊາພຸ້ນ. ອີຣານເອົາມາພັດທະນາຕໍ່ ແລ້ວກໍຊິເຮັດນິວເຄລຍມາຂ້າເຂົາເດ້. ເຂົາຮ້ອງວ່າຊິມາຂ້າຄູບາເດ້ ຊິມາຂ້າອາຈານໂຕເອງເດ້. ອາເມລິກາເປັນອາຈານ ສ້າງບໍ່ນ້ຳມັນໃຫ້ ຂຸດບໍ່ນ້ຳມັນໃຫ້ ສຸດທ້າຍມາຊິມາຂ້າອາຈານ ອິດສາອາຈານໂຕເອງນະ. ໃຫ້ໄປຄົ້ນຄວ້າເບິ່ງເດີ ຄວາມຈິງເດີພີ່ນ້ອງເດີ. ບາຍເດີ ອາມິໂກເດີ. ແນວໃດກໍຕາມພີ່ນ້ອງ ບໍ່ຕ້ອງຫວງວິຊາ ເກື້ອກູນກວ່າຄົນລາວໃນແມ່ນ ຄົນລາວນອກຍັງເປີດກວ້າງກວ່າ. ລາວໃນແຮງເຕັກ ບໍ່ບອກກັນອີກເດ້ ຢ້ານໝູ່ລື່ນເດ້. ມັນຢ້ານໝູ່ລື່ນ. ດັ່ງນັ້ນ ພີ່ນ້ອງຢ່າໄປເອົາບົດຮຽນນີ້ເດີ. ຂ້າພະເຈົ້ານີ້ ຜູ້ໃດບໍ່ຢາກ ຂ້າພະເຈົ້າຮູ້ສ່ຳໃດກໍຊິບອກສ່ຳນັ້ນແຫຼະ ຕາມຄວາມຮູ້ເຮົານີ້ແຫຼະ. ເພາະບໍ່ແມ່ນເຮົາເປັນອາຈານເດ້ ແຕ່ເຮົາປະສົບການມາ. ຂ້າພະເຈົ້າກໍງົມພຸ້ນງົມພີ້ໄປນີ້ແຫຼະ. ຖືກກໍເອົາ ບໍ່ຖືກກໍຢ່າເດີພີ່ນ້ອງເດີ. ກໍຖືວ່າໃຊ້ໄດ້ ໃຊ້ໄດ້ ຟັງໄດ້. ເລີ່ມເປັນແລ້ວ ເລີ່ມຮູ້ຈັກອັນນັ້ນເປັນອັນນີ້ ໃຊ້ໄປຫຼາຍເດືອນໄປກໍຊິດີຂຶ້ນໄປ. ກໍແມ່ນລະສົມໝາຍ ເຫັນບໍ່ ເລື່ອງຕອນຕົ້ນໄມ້ ເລື່ອງແຕ່ງກິ່ງ ເລື່ອງປະສົມພັນປາ ເລື່ອງປະສົມພັນການກະເສດ ເຂົາເຈົ້າສອນອອກຢູທູບ. ເຮັດອັນນີ້ລຸງກໍໄປຮຽນນຳຢູທູບຫັ້ນໃດ໋. ຮຽນນຳຄົນບໍ່ໄດ້ກໍໄປຮຽນນຳຢູທູບ. ຟັງບໍ່ຈົບກໍເຮັດໄປກ່ອນໂລດ ລາງເທື່ອກໍເຮັດໄປງົມໄປ. ຟັງວ່າເຮັດໄດ້ ພໍໄດ້ເຮັດໄດ້ ເອົາໄປ ແຕ່ວ່າຍັງບໍ່ຖອດຖອນບົດຮຽນ ມາປະສົບການ. ມັນກໍບອກຫຼາຍແນວຢູ່ໃດ໋ ເຫັນບໍ່? ວິທີຂຽນປຣອມ ເພງລາວແບບໃດ ເພງອີສານແບບໃດ ມັນກໍບອກ. ມັນກໍບອກວ່າເທົ່ານັ້ນເທົ່ານີ້ ມັນກໍບອກເບິດໃດ໋. ຂຽນບອກເຮັດປຣອມແນວໃດ ຈົດເອົາປຣອມມັນເຂົ້າໄປ. ຂ້າພະເຈົ້າກໍຈົດເອົາ ເຫັນບໍ່? ແລ້ວກໍເຫັນບໍ່? ມັນກໍບອກເຮັດປຣອມ ເພງບ້ານເຮັດລາວນີ້ ມັນບອກແບບນີ້ໃດ໋. ຂ້າພະເຈົ້າພິມອອກມາແລ້ວກໍມາເຮັດຕາມນີ້ແຫຼະ. ດັ່ງນັ້ນເຂົາບໍ່ຂີ້ຖີ່ດອກ ພວກອິນເຕີເນັດນີ້ນະ. ມັນຈະບອກເຈົ້າ ມັນຈະສອນເຈົ້າ ເຈົ້າບໍ່ຮູ້ ເຈົ້າເລີ່ມເຮັດ. ເຈົ້າຕ້ອງລົງມື. ຄັນຄົນເຮົາບໍ່ຜິດນີ້ນະ ຖ້າຍ່າງໄປບໍ່ຕົກຂຸມນີ້ ເຈົ້າບໍ່ຮູ້ວ່າຂຸມຢູ່ໃສເດ້. ຕ້ອງຍ່າງໄປກ່ອນ. ເວົ້ານີ້ຄືກັນ ຖ້າເວົ້າຜິດກໍຜິດ ແຕ່ຄັນມັນຜິດນີ້ ມັນບໍ່ຮ້າຍແຮງ ຂໍໂທດເດີ. ຄຳວ່າຂໍໂທດນີ້ນະ ມັນເປັນເລື່ອງທີ່ວ່າບໍ່ໄດ້ຊື້ບໍ່ໄດ້ຂາຍດອກ ແຕ່ມັນອອກຈາກໃຈວ່າຂໍໂທດເດີ ມັນຜິດ. ເຮົາບໍ່ແມ່ນຊ່ຽວຊານເດ້. ດັ່ງນັ້ນມັນກໍມີຜິດມີຖືກ. ດັ່ງນັ້ນຢ່ານ້ອຍອົກນ້ອຍໃຈ ສິ່ງໃດທີ່ເຮັດບໍ່ເປັນຕ້ອງຮຽນ. ຂ້າພະເຈົ້າຈະເລົ່າສູ່ຟັງ ຂ້າພະເຈົ້າບຳນານຕອນອາຍຸ 55 20 ປີກ່ອນແລ້ວ ຂ້າພະເຈົ້າບຳນານ 20 ປີຜ່ານມາແລ້ວ. ອອກມາແລ້ວບໍ່ຈັກເຮັດຫຍັງຢູ່ບ້ານ ມີຄອມພິວເຕີເກົ່າຂອງລູກຖິ້ມໄວ້ໜ່ວຍໜຶ່ງ. ປ້າ ປ້າ ເຈົ້າບໍ່ຈັກຟັງໄປກໍເຮັດຫ້ອງແພວທອກຕິປ້າ ວ່າຊັ້ນ ລົມກັນກັບໝູ່ ຮ້ອງເພງ ມັນວ່າ. ເຮີ້ຍ ມັນເຮັດໄດ້ຊັ້ນບໍ? 10 ປີຫຼັງພຸ້ນໃດ໋ ເຮັດໄດ້ລະບໍປ້າ ວ່າຊັ້ນ ຂ້ານ້ອຍຊິຕັ້ງໃຫ້ເດີ. ມັນກໍຕັ້ງໃຫ້ ຕັ້ງຂຶ້ນມາກໍໃສ່ຊື່ວ່າ ລູກພໍ່ກະດວດ. ຊິເລົ່າຄືນຫຼັງໃຫ້ພີ່ນ້ອງຟັງເດີ. ເຂົ້າໄປແພວທອກ ມີຫ້ອງຫວຽດນາມ ມີຫ້ອງຂະເໝນ ມີຫ້ອງອາເມລິກາ ດ່າກັນກະທຶກໃນຫັ້ນນະ. ລົມຜູ້ແຊຜູ້ສາວກໍມີ. ຂ້າພະເຈົ້າເຂົ້າໄປໃສ່ຊື່ລູກພໍ່ກະດວດ ໄປຖືກຫ້ອງໜຶ່ງປັບ ເຂົ້າໄປຈັບ ເຂົ້າໄປ ເຂົາເວົ້າການເມືອງ ມີຊື່ວ່າກະປອມ ມີຊື່ວ່າລ້ານຊ້າງຢູ່ໃນຫັ້ນ ມີຢ່າງລ້ານຊ້າງ. ຂ້າພະເຈົ້າເຂົ້າໄປແລ້ວ ຟັງເຂົາເວົ້າການເມືອງ ຂຶ້ນມາປາໄສແຕ່ລະຄົນນີ້ ໂອ້ ເຜັດມັນເດ້ ແຕ່ວ່າມັນກໍບໍ່ເຂົ້າຫູຂ້າພະເຈົ້າ ເພາະເວົ້າໄປຄົນລະເລື່ອງ. ພວກມາພ້ອມລາວແດງກໍມີມາຕໍ່ຕ້ານກັນຢູ່ຫັ້ນ. ຂ້າພະເຈົ້າຈັບໄມຂຶ້ນໄປໃນລູກນຳພໍ່ກະດວດຄັ້ງທຳອິດ ເວົ້າມັນເຂົ້າເລື່ອງເຂົ້າຕອນ ເວົ້າການບ້ານການເມືອງເປັນຂັ້ນເປັນຕອນ ເວົ້າໃສ່ລັດຖະບານລາວ ເວົ້າໃສ່ໂຈນລາວແດງເປັນແນວໃດນະ ຂ້າພະເຈົ້າເວົ້າເປັນຕາເປັນຕອນ. ແອດມິນຂອງຫ້ອງຕັດປິດປາກຂ້າພະເຈົ້າໄວ້ເລີຍ ເຕະຂ້າພະເຈົ້າອອກຈາກຫ້ອງ ໂປ່ງດົງໄປເລີຍ. ນ້ອງຈັນທະວີ ກັບເຂົ້າມາເຂົາເຕະອອກໄປອີກ. ເອົ້າ ເປັນຫຍັງຄືເປັນແບບນີ້? ໂອ້ ມານັ່ງຄຽດຢູ່ຫຼາຍເຕີບ. ຕື່ນມື້ເຊົ້າມາກໍສອນໃຫ້ລູກ ໂອ້ຍ ປາເຂົ້າໄປຖຽງກັບເຂົາເລື່ອງການເມືອງນີ້ແຫຼະ ເຂົາລະເຕະອອກຈາກຫ້ອງ. ເຂົາລຸມໃສ່ ເຂົາວ່າເຮົາເວົ້າດີກວ່າເຂົາໂພດ. ເຂົາວ່າເຮົາສະແດງ. ອ້າວ ລູກຊາຍວ່າ ຄັນຊັ້ນເຈົ້າກໍເປີດຫ້ອງເຈົ້າເອງຕິ ຫ້ອງແພວທອກເຈົ້າເອງ ໃສ່ຫ້ອງໂລດ. ວ້າຍ ເຮັດແບບໃດ? ຂ້າພະເຈົ້າກໍຕັ້ງຊື່ຫ້ອງລາວນອກ. ເປີດຂຶ້ນມາມື້ທຳອິດ ຄົນເຂົ້າມາ